ສະບາຍດີພີ່ນ້ອງ ມື້ນີ້ກໍຢູ່ກັບຊ່າງປົນຕອນເຊົ້າ ຊິມາເຮັດຄລິບເຄື່ອງຝົນກົບໃຫ້ເບິ່ງ ເພາະວ່າມີພີ່ນ້ອງເພິ່ນຄອມເມັນມາຫາເນາະວ່າ ຊື້ຢູ່ໃສວ່າຊັ້ນນະ. ນີ້ກໍຊິປະມານນີ້ ເບິ່ງນີ້ຊິຝົນໃບເດືອຍ ນີ້ ບ່ອນນີ້ເຮົາຊິເຮັດບ່ອນຝົນໃບເດືອຍຕັ້ງໃຫ້ມັນໄດ້ສາກ ນີ້ ຝົນໃບເດືອຍ ບ່ອນນີ້ກໍຊິຝົນອັນນັ້ນ ຝົນໃບກົບເນາະ ຖືວ່າໃຊ້ໄດ້ທັງສອງຢ່າງ ສ່ວນໝ່ອງນັ້ນກັບສ່ວນໝ່ອງນີ້ ມີແຕ່ເຮົາຊື້ມໍເຕີໃຫຍ່ນີ້ມາ ສ່ຳວ່າໃຫ້ມັນແກ່ໄດ້ ບໍ່ເອົານ້ອຍເດີ ໂຕນີ້ແນະນຳບໍ່ໃຫ້ເອົານ້ອຍ ເອົາລຸ້ນໃຫຍ່ໂລດ ເພາະວ່າມັນຊິຝົນໄດ້ ແກ່ມັນໜັກ ເຮົາກໍມາເຮັດລາງໃສ່ ນີ້ ລາງກໍມັນ ກະປຸງໃສ່ ໂຕນີ້ຊິໃສ່ໃບເດືອຍ ໂຕນີ້ຊິໜີບໃບ ເຮົາເຮັດໂຕນີ້ອອກມາໃຫ້ມັນໄດ້ 50 ໂລດ ອັນນີ້ຄວາມຍາວ ເພື່ອວ່າເຮົາຝົນໃບດີດໄດ້ ໃບດີດໜ້າ 50 ໄດ້ ເຮົາມາຝົນໃບກົບກໍໄດ້ ໂຕນີ້ລາງມັນ ນີ້ກໍບໍ່ມີຫຍັງຫຼາຍ. ຄລິບນີ້ມີປະໂຫຍດຖືກໃຈ ກໍຢ່າລືມສົ່ງກຳລັງໃຈໃຫ້ຊ່າງປົນແດ່ເດີ ເພື່ອຊິເຮັດຄລິບຕໍ່ໄປ.